ຄູບາອາຈານນະເປັນຕົວແທນຂອງພະທຳ ເພາະວ່າພະທຳນີ້ບໍ່ສາມາດທີ່ຈະເວົ້າໄດ້ ມີແຕ່ພະສົງຜູ້ໄດ້ຮຽນໄດ້ສຶກສາເຂົ້າໃຈ. ຄົນຮູ້ທຳກັບຄົນທີ່ມີທຳນີ້ຕ່າງກັນໃດ໋. ຄົນມີເງິນກັບຄົນຮູ້ຈັກເງິນນີ້ຕ່າງກັນບໍ່? ຄົນຮູ້ຈັກເງິນ ຮູ້ວ່າ ອັນໃບ 1,000 2,000 5,000 10,000 50,000 ໃບແສນ ຮູ້ຈັກ ແຕ່ວ່າບໍ່ມີ. ແຕ່ອີກຄົນໜຶ່ງບາດນີ້ ທັງຮູ້ແລະກະມີ ມີຢູ່ໃນກະເປົານີ້ນະ. ຄົນເຮົາກໍຄືກັນ ຄົນທີ່ຮູ້ທຳມະກັບຄົນທີ່ມີທຳຢູ່ໃນໃຈນີ້ ຄົນທີ່ຮູ້ຈັກທຳກັບມີທຳນີ້ກໍຕ່າງກັນ. ຕ່າງຈັ່ງໃດ? ບຸກຄົນທີ່ມີທຳນັ້ນນະ ເວລາເກີດຄວາມທຸກ ເກີດຄວາມທຸກ ເຫັນທຸກມານີ້ ຈະເອົາຕົວລອດໄດ້ ບໍ່ກະໂຕກກະຕາກ ບໍ່ໂວຍບໍ່ວາຍ ນິ່ງນະ ເປັນຄົນນິ່ງໆນະ. ເໝືອນກັບວ່າຈິດໃຈເຂົາເຈົ້າໜັກແໜ້ນແມ່ຍ່າ. ເພິ່ນປຽບທຽບເໝືອນກ້ອນຫີນສິລາທີ່ມັນເປັນແທ່ງ ເປັນກ້ອນໃຫຍ່ໆ ເຮົາຈະເຫັນ ເຄີຍເຫັນຫີນຜາເນາະ ເຫັນຜາ ເຄີຍເຫັນບໍ່ແມ່ຍ່າ? ເຫັນຜາເຫັນດານນະ ມັນບໍ່ສະທົກສະທ້ານຕໍ່ລົມຕໍ່ແດດຕໍ່ຝົນເລີຍ ເສີຍ. ຝົນຕົກມາກະເສີຍ ລົມມາກະເສີຍ ຝົນຕົກອີ່ຫຍັງກໍແລ້ວແຕ່ກະເສີຍ ຊິເທນ້ຳຮ້ອນ ຊິເທນ້ຳເຢັນລົງໄປ ເສີຍ. ຄົນຜູ້ມີທຳກໍເຊັ່ນດຽວກັນ ເຖິງຈະເປັນປຸຖຸຊົນກະຢ່າ ແຕ່ກໍພໍອົດໄດ້ທົນໄດ້. ເວລາມີບັນຫາມາກໍຈະບໍ່ກະໂຕກກະຕາກ ບໍ່ສະແດງອາການຫງຸດຫງິດໂວຍວາຍ ນິ່ງໄວ້. ເຖິງເຂົາເຈົ້າດ່າກະເສີຍ ຮ້າຍກະເສີຍ ສະແດງວ່າໃຊ້ໄດ້ ຖືວ່າມີຄຸນນະທຳພໍສົມຄວນ. ແຕ່ວ່າກົງກັນຂ້າມ ຄົນທີ່ບໍ່ມີທຳ ເປັນພຽງຜູ້ຮູ້ຈັກຊື່ໆ ບຸກຄົນປະເພດນີ້ ຖ້າວ່າພໍສຶກສາໄປແລ້ວຈະເກີດມານະໃນແມ່ຍ່າ. ຖ້າວ່າເຮົາສຶກສາໄປແລ້ວ ແຕ່ວ່າບໍ່ມີທຳມະທີ່ເວົ້າມາ ຈະເປັນຄົນທີ່ແຂງກະດ້າງ ຫຍາບຄາຍ ຈະດູຖູກຢຽດຫຍາມຄົນອື່ນ ຈະມອງຕົວເອງວ່າດີຢູ່ສະເໝີ ແລະ ເວລາເຮັດອີ່ຫຍັງກໍພະຍາຍາມຈະຍັດຢຽດໃຫ້ຄົນອື່ນເຮັດຕາມຕົນ. ຄົນຮູ້ທຳແຕ່ບໍ່ມີທຳຈະມີລັກສະນະແບບນີ້ ຈະຍັດຢຽດໃຫ້ຄົນອື່ນມີ ບັງຄັບເໝືອນຈະຂົ່ມເຫງ. ຖ້າຄົນອື່ນເຫັນຕ່າງປຸບລົງໄປ ສະແດງອາການບໍ່ພໍໃຈ ຫງຸດຫງິດອີ່ຫຍັງຕ່າງໆ ໃຫ້ຄິດໄວ້ສະເໝີວ່ານັ້ນບໍ່ມີທຳ. ຄົນທີ່ມີທຳເຂົາຈະວາງໂຕເປັນກາງໆ ເສີຍໆໃດ໋ ເຂົາຈະບໍ່ເປັນທຸກເປັນຮ້ອນ ເຈົ້າຈະເປັນອີ່ຫຍັງກໍແລ້ວແຕ່ຂອງເຈົ້າ ເຈົ້າຊິເປັນຈັ່ງໃດກໍຢ່າ ຂ້ອຍເສີຍ. ແຕ່ວ່າເຂົາຈະພະຍາຍາມຄອຍບອກຄອຍສອນ ເວົ້າປະໂລມໃຫ້ເຂົາເຈົ້າເຮັດຕາມ ເຂົາຈະສອນໃຫ້ຄົນອື່ນເຮັດຕາມ ເຂົາຈະສອນໃຫ້ເຂົາເຈົ້າເຫັນດີນຳ ແຕ່ວ່າບໍ່ປະຕິເສດ ແລ້ວກໍບໍ່ຍອມຮັບ ແຕ່ວ່າຈະເວົ້າໃຫ້ຄົນອື່ນຢາກ ເວົ້າໃຫ້ຢາກແມ່ຍ່າ. ຖ້າວ່າຄົນມີທຳຈະເວົ້າລັກສະນະແບບນັ້ນ ຈະເວົ້າໃຫ້ຢາກ. ປຽບທຽບເໝືອນໂຮງເຂົ້າລີບ ໂຮງເຂົ້າລີບ ຮູ້ຈັກບໍ່? ບໍ່ມີເມັດນະ ຮູ້ຈັກເນາະ? ມັນຕັ້ງເກເລຢູ່ ເວລາລົມພັດມາກໍແຊະໆ ເຫັນບໍ່? ສຳລັບໂຮງເຂົ້າຕົງໃດທີ່ມັນມີເມັດເຂົ້າແມ່ນບໍ່ແມ່ຍ່າ? ມັນຈັ່ງໃດ? ມັນຈະກົ້ມແມ່ນບໍ່? ກົ້ມ ລົມພັດໄຕ້ເໜືອ ມັນເຊຊ້າຍເຊຂວາເຊຊ້າຍ ແຕ່ວ່າມັນກໍມີນ້ຳໜັກຂອງມັນ. ເຮົາກໍປຽບທຽບເໝືອນວ່າຄົນທີ່ມີທຳກັບຄົນທີ່ບໍ່ມີທຳກໍເໝືອນດຽວກັນ. ປຽບທຽບເໝືອນກັບຈັ່ງໃດ? ໂຮງເຂົ້າລີບກໍຄືຄົນບໍ່ມີທຳ ເຂົ້າທີ່ມັນເຕັມໜ່ວຍກໍຄືຄົນມີທຳ ມັນຈະໂອນເອນແນ່ ແບບນັ້ນແຫຼະແມ່ຍ່າ. ຄົນທີ່ມີທຳຈຶ່ງວ່າບໍ່ຄ່ອຍມີຄວາມທຸກ ເສີຍໆ ຈະເກີດບັນຫາຈັ່ງໃດກໍຢ່າ ເຂົາກໍບໍ່ມີຄວາມທຸກ. ເຮົາກໍຊິໄດ້ເກີດປັນຍາຢ່າງໜຶ່ງ ເປັນຈັ່ງຊີ້ເນາະ. ເຂົ້າໃຈ. ມື້ນີ້ເຮົາທັງຫຼາຍກໍມາສ້າງເຫດຂອງການມີທຳ ກໍຄືມາສຶກສາ ມາຟັງຈາກພໍ່ແມ່ຄູບາອາຈານ. ນີ້ມື້ນີ້ ທັງໂຕອາດຕະມາເອງກໍດີ ທັງພະອາຈານເຈົ້ານະຄອນເພິ່ນກໍດີ ທັງຄູບາອາຈານພະເຖລະອັນນີ້ກໍດີ ທັງທີມງານກໍມາໃຫ້ ທັງບໍ່ມາສະແດງ ແຕ່ກໍມາໃຫ້ກຳລັງໃຈ ມາໃຫ້ກຳລັງໃຈທັງອອກຕົນຍາດໂຍມຊາວບ້ານນາແກ ແລ້ວກໍມາຮັບທານ ມາຮັບທານ ມາອະນຸເຄາະ. ທີ່ອາດຕະມາເວົ້າເບື້ອງຕົ້ນນັ້ນແຫຼະ ການສະແດງທຳນີ້ ອາດຕະມາຄົນໜຶ່ງທີ່ສະໜັບສະໜູນ ສະໜັບສະໜູນສຸດອົກສຸດໃຈ. ຄູບາອາຈານຈັດໂຄງການນີ້ຂຶ້ນມານີ້ ໂອ້ ສາທຸ ດີໃຈເດ້ແມ່ຍ່າ ອີ່ຫຼີເດ້ແມ່ຍ່າ ຈ້າ ຄັກອີ່ຫຼີ. ຄູບາອາຈານເພິ່ນມີວິໄສທັດໃນດ້ານນີ້. ເພາະຫຍັງ? ໜຶ່ງ ຄູບາອາຈານກໍຈະໄດ້ມີຄວາມສາມັກຄີກັນເນາະ, ເຮົາຈະໄດ້ໄປຫາມາສູ່ກັນ, ຈະໄດ້ທຳງານຮ່ວມກັນ. ປະການທີສອງ ອອກຕົນຍາດໂຍມກໍຈະໄດ້ມີໂອກາດໄດ້ເຮັດບຸນ ແມ່ນບໍ່ແມ່ຍ່າ? ຖ້າແມ່ຍ່າບໍ່ມີບຸນມື້ນີ້ນີ້ ຊິເຂົ້າມາຢູ່ບໍ່ມື້ນີ້ວັດນະ? ບໍ່ແລ້ວ ບໍ່ເຂົ້າແລ້ວ. ບຸນຫຍັງຕ່າງໆ ກໍອາດຈະບໍ່ໄດ້ເຮັດກໍໄດ້ມື້ນີ້ນະ. ມາມື້ນີ້ວ່າ ມີງານກໍຢາກເຮັດບຸນໃນບາດ. ແຕ່ວ່າບາງຄົນທີ່ບໍ່ມີສັດທາບາດນີ້ ໂອ້ຍ ຫາແນວແຕ່ເສຍເງິນ ມອງໄປດ້ານນັ້ນບາດ ເອົ້າ. ແຕ່ວ່າຜູ້ທີ່ມີປັນຍາ ສະຕິປັນຍາ ມີສັດທານີ້ກໍມອງວິກິດເປັນໂອກາດ. ຄູບາອາຈານມາສະແດງທຳກໍດີແລ້ວ ເຮົາກໍໄດ້ຟັງເທດຟັງທຳ ໄດ້ຂົນຂວາຍບຸນ ເຮັດບຸນນັ້ນນີ້ ນີ້ ຄືໂອກາດແບບນັ້ນເດ້ ມອງຄົນລະແບບຄືກັນ. ມື້ນີ້ນີ້ຖືວ່າພິເສດ ກໍຄືວ່າເຮົາໄດ້ເຮັດບຸນເຕັມທີ່. ຖ້າຊິເວົ້າບຸນທັງ 10 ຢ່າງນັ້ນກໍເກືອບຄົບ. ທານກໍໄດ້ໃຫ້ ສິນກໍໄດ້ຮັກສາ ພາວະນາກໍຈະເລີນ ໄດ້ອ່ອນນ້ອມຖ່ອມຕົນ ຂົນຂວາຍບຸນ ໃຫ້ສ່ວນບຸນສ່ວນກຸສົນ ອະນຸໂມທະນາບຸນ ຟັງທຳ ແລ້ວກະທຳໃຈໃຫ້ຕົງ. ສ່ວນສະແດງທຳ ໄປກ່າວທຳນັ້ນ ຫຼັງຈາກເຮົາກັບໄປແລ້ວ ເອົາໄປເຜີຍແຜ່ຕໍ່ໆໄປ. ບຸນກິລິຍາວັດຖຸທັງ 10 ນັ້ນ ເຮົາກໍຖືວ່າໄດ້ເຮັດຄົບເລີຍ. ອາດຕະມາກໍດີໃຈ ແມ່ຍ່າ ບອກຈາກໃຈວ່າດີໃຈເດີ ດີໃຈ. ທັງພໍ່ແມ່ຄູບາອາຈານເພິ່ນຈັດທຳມະສັນຈອນ ຫຼືວ່າຟັງທຳເຄື່ອນທີ່ໃນຊ່ວງພັນສານີ້ ໂອ້ ອາດຕະມາສາທຸເລີຍວ່າ ດີໃຈນຳຫຼາຍເດີວ່າ. ແຕ່ວ່າເຫັນແຕ່ບ້ານເຮົາເດ້ ເຫັນແຕ່ບ້ານເມືອງເຮົາ ແຕ່ວ່າບ່ອນອື່ນນີ້ບໍ່ເຫັນ. ແຂວງອື່ນກໍບໍ່ຕ່າງວ່າເພິ່ນເຮັດຄືເຮົາບໍ່. ແຕ່ວ່າແຂວງເຮົາຍອມຮັບວ່າ ໂອ້ ພໍ່ແມ່ຄູບາອາຈານ ເອົາ ເພິ່ນເປັນພາລະທຸລະອີ່ຫຼີ. ອາດຕະມາໄດ້ດີໃຈ. ນັ້ນກໍເປັນເຫດໃຫ້ພຸດທະສາສະໜາຈະເລີນ ແມ່ຍ່າ. ມີການສະແດງທຳ ມີການຟັງທຳ ມີການເຮັດບຸນກຸສົນຢູ່. ອັນໃດທີ່ຍາດໂຍມບໍ່ເຂົ້າໃຈກໍຈະໄດ້ເຂົ້າໃຈ, ອັນໃດເຮັດບໍ່ຖືກກໍຈະໄດ້ເຮັດຖືກ, ອັນໃດສົງໄສເຮົາກໍຈະໄດ້ຖາມເພິ່ນ. ຄູບາອາຈານເພິ່ນກໍນິມົນພໍ່ແມ່ຄູບາອາຈານຜູ້ມີຄວາມຮູ້ຄວາມສາມາດ ແລ້ວກະຜູ້ທີ່ໄດ້ຮ່ຳໄດ້ຮຽນມາ ມາສະແດງທຳ ມາເປີດເຜີຍ ມາຈຳແນກ. ບາດນີ້ມື້ນີ້ຢາກຈະເວົ້າເລື່ອງໜຶ່ງແມ່ຍ່າໃຫ້ຟັງ. ໃນຖານະທີ່ຄູບາອາຈານມາອະນຸເຄາະອອກຕົນຍາດໂຍມຊາວບ້ານນາແກ ເຮົາໄດ້ຂາບ ໄດ້ໄຫວ້ ໄດ້ເຄົາລົບສັກກາລະບູຊາ ໄດ້ຕ້ອນຮັບພໍ່ແມ່ຄູບາອາຈານ ແລ້ວກະໄດ້ຟັງທຳ ຊົງຈຳທຳ ແລ້ວກໍເອົາໄປຄິດ ແລ້ວກໍເອົາປະຕິບັດ ແລະກໍຈະເກີດຜົນຂອງການປະຕິບັດ. ປາກົດຢູ່ໃນພະໄຕປິດົກເຫຼັ້ມທີ 23 ມີຊື່ວ່າເທວະຕາສູດ. ເລື່ອງນີ້ອາດຕະມາກໍເທດດຸເດ້ ມັກ ສ່ວນໂຕກໍມັກ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ທີ່ພະຄັນທະກຸຕິຂອງພະອົງ ມີເທວະດາເກົ້າຈຳພວກມາເຂົ້າເຝົ້າ. ຈຳພວກທີໜຶ່ງກໍເລີຍເດີນທາງມາຕັ້ງແຕ່ຫົວແລງ ຫຼັງຈາກມືດສະຫຼົວແລ້ວນະແມ່ຍ່າ ປະມານ 8 ໂມງ 9 ໂມງນີ້ແຫຼະ. ເທວະດາຈຳພວກນີ້ກໍເດີນທາງມາເປັນກຸ່ມໃຫຍ່ ເດີນທາງມາແລ້ວກໍມາຂາບ ມາຂາບມາໄຫວ້ພຸດທະເຈົ້າ ແລ້ວກໍເລີຍເວົ້າພຸດທະເຈົ້າຟັງວ່າ ຂ້າແຕ່ພະອົງຜູ້ຈະເລີນ ພວກຂ້ານ້ອຍນະ ໃນສະໄໝເປັນຄາລະວາດ ຜູ້ເຫຼື້ອມໃສໃນຄຸນພະລັດຕະນະໄຕ ພະພຸດ ພະທຳ ພະສົງ ແລ້ວກະໄດ້ຂົນຂວາຍບຸນ ໄດ້ເຮັດບຸນຕ່າງໆນານາ. ຂ້ານ້ອຍເຫັນພະເຈົ້າພະສົງແລ້ວ ໄດ້ຕ້ອນຮັບເພິ່ນ ໄດ້ເຫັນພະເຈົ້າພະສົງຜູ້ເຂົ້າສູ່ຕະກູນ ໄດ້ເຂົ້າມາເຮືອນ ເໝືອນມື້ນີ້ກໍເຮົາໄດ້ມາຕ້ອນຮັບຄູບາອາຈານບໍ່ ໄດ້ຕ້ອນຮັບຄູບາອາຈານ ຂ້ານ້ອຍທຳໃຈໃຫ້ເຫຼື້ອມໃສ ແຕ່ວ່າຂ້ານ້ອຍໄດ້ເຫັນ ໄດ້ກະນ້ອມໄຫວ້ ໄດ້ໄຫວ້ ໄດ້ຂາບ ແຕ່ວ່າຂ້ານ້ອຍບໍ່ໄດ້ປູອາສະນະໃຫ້ເພິ່ນນັ່ງ ບໍ່ຖວາຍນ້ຳ ບໍ່ໄດ້ຖວາຍນ້ຳດື່ມ ບໍ່ໄດ້ຖວາຍປັດໄຈສີ່ ຈີວອນ ບິນທະບາດ ເສນາສະນະ ຢາຮັກສາໂລກ. ຂ້ານ້ອຍບໍ່ໄດ້ຟັງທຳ ບໍ່ໄດ້ຈຳທຳ ເວົ້າແລ້ວແຄ່ນັ້ນແຫຼະ. ເຫັນແຕ່ ມີແຕ່ຢ່າງດຽວກໍຄື ໄດ້ຂາບໄດ້ໄຫວ້ຊື່ໆ ໄດ້ຂາບໄດ້ໄຫວ້ ແຕ່ວ່າບໍ່ໄດ້ຖວາຍນ້ຳດື່ມ ຖວາຍຂອງກິນຂອງໃຊ້. ຂ້ານ້ອຍຈັດວ່າເປັນຜູ້ທີ່ໂຊກຮ້າຍ ເພາະວ່າໄດ້ທຳໜ້າທີ່ຂອງອຸບາສົກອຸບາສິກາບໍ່ລອດ ເກີດຄວາມກິນແໜງໃຈນະ ບໍ່ສະບາຍໃຈ. ເມື່ອຕາຍໄປແລ້ວເປັນເທວະດາຊັ້ນຕ່ຳ ເກີດຄວາມກິນແໜງໃຈ. ຖ້າຮູ້ຈັກຈັ່ງຊີ້ນະ ຂ້ອຍນີ້ຊິເຮັດບຸນບັກຫຼາຍໆເລີຍວ່າຊັ້ນນະ ຜູ້ນ້ອຍແມ່ຍ່າ. ເອີຍ ເສຍໃຈໃນພາຍຫຼັງ. ຈຳພວກນີ້ເວົ້າແລ້ວກໍຫາຍໄປ ຫາຍຕົວແວັບໄປເລີຍ. ເທວະດາກຸ່ມທີສອງກໍເລີຍເດີນທາງມາ ມາປາກົດຢູ່ຕໍ່ໜ້າພະພຸດທະເຈົ້າ ກໍເລີຍເວົ້າຄຳເກົ່ານັ້ນແຫຼະ. ຂ້ານ້ອຍໄດ້ເປັນອຸບາສົກອຸບາສິກາຜູ້ເຫຼື້ອມໃສໃນຄຸນພະລັດຕະນະໄຕ ໄດ້ຕ້ອນຮັບຄູບາອາຈານຜູ້ມີສິນ ກໍຄືໄດ້ຂາບໄດ້ໄຫວ້ ໄດ້ຖວາຍນ້ຳດື່ມ ຖວາຍອາສະນະໃຫ້ເພິ່ນນັ່ງວ່າຊັ້ນນະ. ແຕ່ວ່າຂ້ານ້ອຍບໍ່ໄດ້ຟັງເທດນະ ບໍ່ໄດ້ຟັງເທດ ຕາຍໄປແລ້ວເປັນເທວະດາຊັ້ນຕ່ຳ. ໂອ້ຍ ເກີດຄວາມກິນແໜງໃຈ ບໍ່ສະບາຍໃຈຂ້ານ້ອຍ ໄດ້ເຮັດບຸນໜ້ອຍ. ແລ້ວເວົ້າຈົບແລ້ວກໍຫາຍໄປເດ້ແມ່ຍ່າ. ເທື່ອທີສາມບາດ ທີສາມ ທີສີ່ ທີຫ້າ ທີຫົກ ເຈັດ ແປດ ເກົ້າ ຕາມລຳດັບມາ. ຈຳພວກກໍບອກວ່າໄດ້ເຫັນ ໄດ້ຂາບ ໄດ້ຖວາຍອາສະນະໃຫ້ເພິ່ນນັ່ງ ໄດ້ຖວາຍນ້ຳດື່ມ ໄດ້ຟັງເທດ. ບາງຄົນໄດ້ຟັງແຕ່ວ່າບໍ່ຈຳ ໄດ້ຟັງແຕ່ວ່າບໍ່ຕັ້ງໃຈ. ເວລາເພິ່ນສະແດງທຳໃຫ້ຟັງ ສົ່ງໃຈໄປທາງອື່ນ ເໝືອນກັບວ່າບໍ່ຢາກໄດ້ ເໝືອນກັບວ່າບໍ່ຢາກຟັງ ໃສ່ໃຈໄປທາງອື່ນ ຫັນໜ້າຊ້າຍ ຫັນໜ້າຂວາ ເໝືອນກັບບໍ່ມັກ ມັນຕໍ່ຕ້ານເດ້ຊະ ມັນບໍ່ມັກເນາະ. ເວົ້າອີ່ຫຍັງກະດັກກະດໍນີ້ ໂອ້ຍ ເທດດົນ ໂອ້ຍ ລຳຄານ ພໍແລ້ວ ເວົ້າຫຼາຍ ປວດຂາ ຢາກເມືອແລ້ວ ຢ່າຈົ່ມຫຼາຍຍາຄູ ພໍແລ້ວ ລົງ ລົງ ລົງ. ກັບໄປບ້ານເມຍຈົ່ມ ຫາວ່າເມຍເທດ ເຈົ້າເທດຫຼາຍເຈົ້ານະ ວ່າຊັ້ນນະ ເວົ້າເມຍ ເມຍຈົ່ມຫາວ່າເມຍເທດ ພະເທດຫາວ່າພະຈົ່ມ ເອົ້າ ສັບສະຫຼັບກັນບາດ. ເວລາຄູບາອາຈານສະແດງທຳກໍບໍ່ຕັ້ງໃຈ ບາງຈຳພວກກໍບອກວ່າຕັ້ງໃຈ ຈຳໄດ້ ແຕ່ວ່າບໍ່ເອົາມາຄິດ ບາງຈຳພວກເອົາໄປຄິດ ແຕ່ວ່າບໍ່ເອົາໄປປະຕິບັດ. ຈຳພວກສຸດທ້າຍບາດນີ້ ພວກທີເກົ້ານະ ບອກວ່າ ຄັນພວກຂ້ານ້ອຍເປັນອຸບາສົກອຸບາສິກາຜູ້ເຫຼື້ອມໃສໃນຄຸນພະລັດຕະນະໄຕ ເຫັນພະເຈົ້າພະສົງຜູ້ມີສິນເຂົ້າມາສູ່ຕະກູນ ໄດ້ຂາບໄດ້ໄຫວ້ ໄດ້ເຄົາລົບສັກກາລະບູຊາ ໄດ້ຕ້ອນຮັບເພິ່ນຢ່າງດີ ປູອາສະນະໃຫ້ເພິ່ນນຳ ຖວາຍນ້ຳດື່ມ ຖວາຍປັດໄຈສີ່ ຈີວອນ ບິນທະບາດ ເສນາສະນະ ທີ່ຢູ່ອາໄສ ສິ່ງອຳນວຍຄວາມສະດວກ. ແລ້ວຂ້ານ້ອຍກໍໄດ້ນິມົນໃຫ້ເພິ່ນສະແດງທຳໃຫ້ຟັງ ກະເວລາຟັງກະຕັ້ງໃຈ ຈຳໄດ້ ເອົາໄປຄິດ ເອົາໄປປະຕິບັດ ແລະ ສຸດທ້າຍທ້າຍສຸດ ໄດ້ລົງມືປະຕິບັດ ແລະກະຜົນຂອງການປະຕິບັດກໍຄືບັນລຸທຳ ຈຳພວກທີເກົ້າ. ເມື່ອເທວະດາເກົ້າຈຳພວກນີ້ມາທູນໃຫ້ພະພຸດທະເຈົ້າຮູ້ຈັ່ງຊັ້ນແລ້ວ ແລ້ວກະຫາຍໂຕໄປ ແມ່ຍ່າ. ຫຼັງຈາກແຈ້ງມາ ສະຫວ່າງມາແລ້ວ ພະພຸດທະເຈົ້າກໍເລີຍເອົາເລື່ອງລາວທັງໝົດນີ້ແຫຼະ ມາສະແດງທຳໃຫ້ແກ່ພິກຂຸທັງຫຼາຍຟັງ. ພະເຈົ້າກໍເອີ້ນພິກຂຸທັງຫຼາຍມາ ກໍເລີຍສະແດງທຳວ່າ ພິກຂຸທັງຫຼາຍ ເມື່ອຄືນນີ້ມີເທວະດາເກົ້າຈຳພວກມາຫາເຮົາຕະຖາຄົດ ແລ້ວກໍເລົ່າຕ່າງໆນານາ ດັ່ງທີ່ກ່າວມາແຫຼະ. ແລ້ວກໍພວກທ່ານທັງຫຼາຍ ຢ່າເຮັດຄືເທວະດາຈຳພວກໜຶ່ງ ຈຳພວກທີໜຶ່ງ ແຕ່ວ່າພວກທ່ານທັງຫຼາຍຈົ່ງເຮັດແປດຈຳພວກທີ່ເຫຼືອ ທຳໜ້າທີ່ຕົວເອງໃຫ້ລອດ. ພຸ້ນທັງຫຼາຍຕົ້ນໄມ້ ພຸ້ນພູເຂົາ ພຸ້ນຖ້ຳ ຢູ່ພຸ້ນເດີເຮືອນວ່າງ. ພວກທ່ານທັງຫຼາຍຈົ່ງກະທຳສະຫຼັດຕົວເອງອອກຈາກທຸກ ຂົນຂວາຍເຮັດບຸນເອົາ ປະພຶດປະຕິບັດທຳ ຝຶກຝົນຕົນເອງເດີ. ພະພຸດທະເຈົ້າເພິ່ນແນະນຳພິກຂຸທັງຫຼາຍນະ. ເຮົາທັງຫຼາຍກໍຕາມ ທີ່ນັ່ງຢູ່ຕົງນີ້ ເປັນໂອກາດດີນາທີທອງຂອງເຮົາທັງຫຼາຍ ທີ່ມີພະເຈົ້າພະສົງຄູບາອາຈານມາຮອດເຖິງທີ່ແລ້ວ ມາຊີ້ແຈງສະແດງບອກທາງໃຫ້ແລ້ວ. ນອກຈາກນັ້ນເຮົາເປັນຄົນລົງມືເຮັດເອງ. ແຕ່ຖ້າວ່າຟັງເທດແລ້ວ ຟັງຈຳໄດ້ ເອີ ເພິ່ນເທດມ່ວນຈັ່ງຊັ້ນ ມ່ວນຈັ່ງຊີ້ ແຕ່ວ່າເຮົາບໍ່ເອົາໄປຄິດ ຫຼືວ່າຈຳບໍ່ໄດ້ ຈຳບໍ່ໄດ້ ບໍ່ເອົາໄປຄິດ ບໍ່ເອົາໄປປະຕິບັດ ບໍ່ເອົານຳໃຊ້ ມັນກໍບໍ່ເກີດປະໂຫຍດອີ່ຫຍັງເດ້. ເກີດປະໂຫຍດໄດ້ກໍຄືຕອນເຮົາເອົາໄປປະຕິບັດ ເອົານຳໃຊ້ ມັນຈຶ່ງຈະເກີດຜົນ ກໍຄືຄວາມສຸກ. ສຸກໃນໂລກນີ້ປັດຈຸບັນກໍມີຄວາມສຸກແບບອາດຕະມາເວົ້າຫັ້ນແຫຼະ. ຄົນມີທຳນີ້ຢູ່ໃສກໍບໍ່ທຸກ. ຄົນມີທຳ ຖ້າວ່າຢູ່ໃສແລ້ວກໍຮູ້ສຶກວ່າຫງຸດຫງິດກະວົນກະວາຍ ກໍສະແດງວ່າບໍ່ໄດ້ເປັນນຳຄົນອື່ນ ເປັນນຳເຮົາ. ຢ່າໄປໂທດຄົນອື່ນ ໂທດຄົນນັ້ນຄົນນີ້ ໂທດຢູ່ແຕ່ເຮົານີ້ນະ. ຖ້າບຸກຄົນທີ່ມີຄຸນນະທຳໄດ້ເວົ້າມານີ້ ບັນລຸທຳ ມີຄຸນນະທຳ ຈະບໍ່ເປັນທຸກໃດ ຈະບໍ່ເປັນທຸກຂອງຄົນອື່ນ. ແຕ່ວ່າມັນມີທຸກບາງຢ່າງກັບຄົນອື່ນກໍມີຢູ່ ແຕ່ວ່າເລື່ອງເລັກໆນ້ອຍໆ ກະປອກກະແປກເລັກໆນ້ອຍໆນີ້ຈະບໍ່ຄ່ອຍມີດອກ. ສ່ວນຫຼາຍຈະເປັນເລື່ອງໃຫຍ່ໆພຸ້ນ. ແຕ່ຈັ່ງໃດພະອະລິຍະເຈົ້າ ຫຼືວ່າພະອະລິຍະສາວົກໃນພະທຳວິໄນນີ້ນີ້ ເພິ່ນຈະບໍ່ເປັນທຸກກັບຄົນອື່ນຫຼາຍດອກ. ແຕ່ວ່າສ່ວນຫຼາຍເພິ່ນຈະເປັນທຸກຍ້ອນບໍ່ໄດ້ເຮັດບຸນ ບໍ່ໄດ້ຟັງທຳ ບໍ່ໄດ້ເຂົ້າຫາສັດຕະບຸລຸດ. ສັດທາຂອງພະອະລິຍະເຈົ້ານີ້ຈະບໍ່ຢ່ອນ ຈະບໍ່ຫຼຸດບໍ່ເກີດ ຈະຄົງທີ່ຄົງເສັ້ນຄົງວາ. ສັດທາຕໍ່ພະລັດຕະນະໄຕ ພະພຸດ ພະທຳ ພະສົງ ໝັ້ນຄົງທ່ຽງຕົງ ຈະມີສິນທີ່ໝົດຈົດບໍລິບູນ ຈະບໍ່ດ່າງ ຈະບໍ່ພ້ອຍ ຈະບໍ່ຂາດທະລຸ ແລະອື່ນໆອີກ. ບາດນີ້ນະ ຈະມີສັດທາ ສິນ ຈາຄະ ມີປັນຍານະ ຈະຕາມມາ. ອັນນີ້ຄືອານິສົງຂອງການທີ່ເພິ່ນໄດ້ບັນລຸທຳເນາະ. ແຕ່ວ່າເຮົາປຸຖຸຊົນຢ່າງພວກເຮົານີ້ນະ ສັດທານີ້ເປັນເລື່ອງທຳມະດາ ຂຶ້ນໆເກີນໆ ບາງເທື່ອກໍຂຶ້ນຈົນວ່າແທ້ເອົາວ່າ ບາດລົງບາດນີ້ ຈົນບໍ່ຢາກເຂົ້າວັດ ບໍ່ຢາກເຂົ້າໄປຫາຄູບາອາຈານ ເຫັນວັດແລ້ວກໍຂິວຈັ່ງຊີ້ນະ. ໂດຍສະເພາະຄູ່ມື້ນີ້ ປັດຈຸບັນນີ້ ໃນບ້ານເມືອງເຮົາກໍດີ ປະເທດເພື່ອນບ້ານເຮົາກໍດີ ຍາດພີ່ນ້ອງເຮົາ ໄດ້ຍິນຂ່າວເລື່ອງພະເສຍໆຫາຍໆ ຖ້າຄົນທີ່ບໍ່ມີສັດທາທີ່ໝັ້ນຄົງ ຄືເວົ້າມານີ້ ສັ່ນຄອນເດ້ ແມ່ນບໍ່ແມ່ຍ່າ? ແມ່ນບໍ່? ສັ່ນຄອນເດ້ ໂອ້ຍ ຖ້າຮູ້ຈັກຈັ່ງຊີ້ກໍບໍ່ເຮັດດອກບຸນນະ ກໍບໍ່ຂາບດອກພະອັນນີ້ ໂອ້ຍ ຜິດຫວັງ ຄິດຕ່າງໆນານາໃນບາດນີ້. ອາດຕະມາໄປຟັງຄົນທີ່ເຂົາເຈົ້າເລີກນັບຖືພຸດທະສາສະໜາ ໄປປ່ຽນເປັນນັບຖືສາສະໜາຄຣິດກໍດີ ສາສະໜາອິດສະລາມກໍດີ ເຂົາໄປເວົ້າວ່າຄວາມຮູ້ສຶກຂອງເຂົາຫັ້ນນະ ເປັນຈັ່ງໃດ? ໄປຟັງແລ້ວນີ້ ປັນຍາເຂົາເຈົ້ານີ້ມັນຕື້ນອີ່ຫຼີ ເຫັນວ່າວັດນັ້ນແຜ່ຫຼາຍນະ ມີແຕ່ທານ ທານແຜ່ນັ້ນແຜ່ນີ້ ເຫັນພະເຫັນເຈົ້າຂໍນີ້ຊີ້ນະ ລັກສະນະແບບນັ້ນ. ແຕ່ວ່າກໍເບິດສັດທາຈາກພະເຈົ້າພະສົງ ຫຼືວ່າເຫັນພຶດຕິກຳບໍ່ດີອີ່ຫຍັງຕ່າງໆ ກ່ຽວກັບພະເຈົ້າພະສົງ ໂດຍສະເພາະໃນປັດຈຸບັນນີ້ ກໍທຳໃຫ້ເບິດສັດທາ ທຳໃຫ້ບໍ່ຢາກເຂົ້າວັດເຂົ້າວາ ບໍ່ສົນໃຈແລ້ວນະ. ນັ້ນກໍບົ່ງບອກເຖິງວ່າສັດທາຂອງຄົນເຫຼົ່ານັ້ນຍັງສັ່ນຄອນຢູ່. ແມ່ນຢູ່ດອກ ສັດທາປຸຖຸຊົນນີ້ເປັນເລື່ອງທຳມະດາແມ່ຍ່າ ແຕ່ຖ້າວ່າເຮົາໄດ້ຍິນກ່ຽວກັບພະເຈົ້າພະສົງບໍ່ດີໃນດ້ານຕ່າງໆເນາະ ຖ້າວ່າເຮົາໄດ້ຍິນຂ່າວກ່ຽວແບບນັ້ນແຫຼະ ຖ້າວ່າໃຈຂອງເຮົານະຍັງເຊີຍໆຢູ່ ສາມາດແຍກໄດ້ ສາມາດຈຳແນກໄດ້ວ່າ ມັນເປັນສ່ວນບຸກຄົນ ປຽບເໝືອນຮ່າງກາຍຂອງເຮົາແມ່ນບໍ່? ຖ້າວ່າມັນເປັນຝີ ຢູ່ໃນສອກ ຢູ່ໃນແຂນ ຢູ່ໃສກໍຕາມ ເຮົາກໍພຽງແຕ່ບົ່ງຝີນັ້ນອອກໃຫ້ມັນຫາຍແລ້ວກໍພໍ. ຖ້າວ່າມັນເປັນຢູ່ແຂນ ກໍບໍ່ໄດ້ໝາຍຄວາມວ່າເບິດຮ່າງກາຍຂອງເຮົາກໍຊິເຕັມໄປດ້ວຍຝີ ແມ່ນບໍ່ແມ່ຍ່າ? ຖ້າສົມມຸດຮ່າງກາຍຂອງເຮົາມັນຕິດເຊື້ອຢ່າງໃດຢ່າງໜຶ່ງ ເຮົາກໍຕັດສະເພາະຕົວມັນຕິດເຊື້ອອອກກໍພໍ. ຖ້າມັນຕິດຢູ່ໝ່ອງແຂນ ກໍຕັດສະເພາະແຂນນັ້ນແຫຼະ ບໍ່ແມ່ນວ່າຊິໄປຕັດຄໍເລີຍເດ້ ບໍ່ແມ່ນເດ້. ຫຼືວ່າ ຖ້າສົມມຸດວ່າເປັນອີ່ຫຍັງຕ່າງໆ ເປັນພິດບ່ອນໃດບ່ອນໜຶ່ງ ບໍ່ໄດ້ເໝົາລວມວ່າຮ່າງກາຍຂອງເຮົາກໍຊິເປັນເນົ່າເປັນເໝັນບໍ່ດີຕ່າງໆ ກໍບໍ່ແມ່ນ. ມັນກໍດີສະເພາະບາງບ່ອນບາງຈຸດ. ແມ້ແຕ່ພະເຈົ້າພະສົງກໍເຊັ່ນດຽວກັນ ຖ້າເຮັດຜິດອີ່ຫຍັງກໍບໍ່ແມ່ນເລື່ອງແປກອີ່ຫຍັງ. ໃຫ້ເຮົາມອງອີກຢ່າງໜຶ່ງແມ່ຍ່າ ນັ້ນຄືປຸຖຸຊົນເດີ ນັ້ນແຫຼະຄືປຸຖຸຊົນ. ປຸຖຸຊົນນີ້ສາມາດທີ່ຈະເຮັດບາບໃນທີ່ແຈ້ງ ສາມາດເຮັດໃນທີ່ລັບໄດ້. ໄດ້ຍິນຂ່າວດີອີ່ຫຍັງບໍ່ດີອີ່ຫຍັງຕ່າງໆ ກໍບໍ່ແມ່ນເລື່ອງແປກອີ່ຫຍັງດອກ. ແມ້ແຕ່ໂຕເຮົາກໍຄືກັນ ແມ້ແຕ່ຄູບາອາດຕະມາກໍຄືກັນ ໃຜກໍແລ້ວແຕ່. ອາດຕະມາຈຶ່ງເວົ້າສະເໝີວ່າ ຖ້າມື້ໃດມື້ໜຶ່ງໄດ້ຍິນຂ່າວເສຍໆຫາຍໆກັບໂຕອາດຕະມາເອງເດີ ຫຼືວ່າອົງໃດອົງໜຶ່ງກໍແລ້ວແຕ່ ໃຫ້ຄິດຊະວ່າ ມັນກໍເປັນສະເພາະອົງນັ້ນໆ ສະແດງວ່າເພິ່ນຍັງມີກິເລດຢູ່ ເພິ່ນຍັງລະບໍ່ໄດ້. ສະແດງວ່າເປັນຄົນພ່າຍແພ້ ໃຫ້ເຮົາເບິ່ງແບບປັນຍາແມ່ຍ່າເດີ ໃຫ້ຄິດໂດຍປັນຍາ. ເພິ່ນກະ ໃນບວດເຂົ້າມາເປັນຄູບາອາຈານ ແລ້ວກໍຍັງລົດບໍ່ໄດ້ ຍັງລະບໍ່ໄດ້ຫຍັງນໍ ຍັງເປັນຄົນພ່າຍແພ້ຢູ່ນໍ ອິນຊີຂອງເພິ່ນຍັງບໍ່ທັນໄດ້ແກ່ກ້າ ສະແດງວ່າເພິ່ນຍັງບໍ່ທັນໄດ້ຝຶກຝົນອົບຮົມຕົວເອງຍັງບໍ່ພໍນໍ. ໃຫ້ຄິດຈັ່ງຊັ້ນ ໃຫ້ມອງເປັນແບບນັ້ນ ໃຫ້ມອງແບບເປັນຄົນມີປັນຍາ ຢ່າໄປມອງໃນດ້ານທີ່ເສຍຫາຍ. ຖ້າວ່າຜິດ ຖ້າຜູ້ໃດເຮັດຜິດກະ ບາບກຳກະມີສະເພາະແກ່ຄົນນັ້ນໆ. ແຕ່ວ່າເຮົາໄປດ່າ ໄປປ້ອຍ ໄປວິພາກວິຈານ ບາດນີ້ສະແດງວ່າເຮົາກໍຢາກໄດ້ສ່ວນບາບຈາກເຂົານຳ ແມ່ນບໍ່ແມ່ຍ່າ? ເຮົາກໍຢາກໄດ້ເດ້ ຖືວ່າໄດ້ເດ້ນະ. ດ່າພະອົງນັ້ນຍັງບໍ່ພໍ ໄປດ່າອົງອື່ນອີກ ບາດເອົາ ລາມໄປ. ສົມມຸດວ່າລູກສາວ ລູກຊາຍ ຫຼືວ່າຄົນໃນຄອບຄົວນັ້ນເນາະ ບໍ່ດີໄປລັກເອົາຂອງໃດຄົນໜຶ່ງ ບາດນີ້ບໍ່ໄດ້ໝາຍຄວາມວ່າຄົນໃນຄອບຄົວນັ້ນເຂົາເຈົ້າເປັນຄົນບໍ່ດີໃດ໋ ກໍມີດີຫັ້ນແຫຼະ ແຕ່ວ່າຄົນໃດຄົນ ອາດຈະເປັນຄົນໃດຄົນໜຶ່ງທີ່ມັນບໍ່ດີໝົດແຫຼະ. ອັນນີ້ກໍຄືກັນ ເຮົາກໍຢ່າເໝົາລວມ ເຮົາກໍຕ້ອງຄິດໃຫ້ເປັນ. ຖ້າເຮົາຄິດບໍ່ເປັນນີ້ ຄືອາດຕະມາເວົ້າ ເຮົາຈະເສຍໂອກາດ ຄືເວົ້າຫັ້ນແຫຼະ. ໂອ້ ເຫັນພະເຈົ້າພະສົງບໍ່ດີ ໄດ້ຍິນຂ່າວແຫຼະ ສຸດທ້າຍມາເຮົາກໍບໍ່ເຂົ້າວັດເດ້ບາດນີ້ ບໍ່ເຂົ້າວັດເຂົ້າວາ ບໍ່ຂົນຂວາຍບຸນ ບໍ່ໃຫ້ທານ ຮັກສາສິນ ບໍ່ຟັງເທດຟັງທຳ ຢູ່ແຕ່ໃນບ້ານ ຫຼືຫາຢູ່ຫາກິນ ກາຍເປັນຄົນປະໝາດແລ້ວເດ້ບາດນີ້. ຈົນສຸດທ້າຍມາ ໃຜລະເປັນໂທດ? ໂຕເຮົາ. ເພາະອີ່ຫຍັງຈຶ່ງເປັນຈັ່ງຊັ້ນ? ຍ້ອນວ່າເຮົາບໍ່ມີປັນຍາ ບໍ່ໄດ້ພິຈາລະນາຈຳແນກ ກໍເລີຍຜົນເສຍໄປນຳແມ່ຍ່າເດ້. ອັນນີ້ກໍໄດ້ ອັນນີ້ກໍໃຫ້ມີສະຕິປັນຍາເນາະ ໃຫ້ພິຈາລະນາທົບທວນດີໆ ເລື່ອງເວລາມັນເກີດຂຶ້ນມາກໍດີ. ຄົນມີກິເລດນີ້ ສາມາດເຮັດຄວາມຊົ່ວໃນທີ່ລັບໃນທີ່ແຈ້ງໄດ້ ບໍ່ແມ່ນເລື່ອງແປກອີ່ຫຍັງ. ແມ້ແຕ່ໂຕເຮົາກໍຄືກັນແມ່ຍ່າ ຖ້າວ່າມື້ໃດມື້ໜຶ່ງຖືກກິເລດມັນຄອບງຳ ບາງເທື່ອເຮົາກິເລດມັນແຮງ ບໍ່ສາມາດຢັບຢັ້ງຊັ່ງໃຈໄດ້ ປຽບເໝືອນກັບຄົນທີ່ມີໂລກແຮງຫັ້ນແຫຼະແມ່ຍ່າ. ເປັນຈັ່ງໃດລະ ຄົນເປັນໂລກແຮງໆ ເຈັບໄຂ້ໄດ້ປ່ວຍ ເຈັບອອດໆແອດໆ ແມ່ນບໍ່? ຢູ່ໆກໍຢາກເປັນມັນລະເປັນໂລດແນວໃດ. ຢູ່ໆບໍ່ໄດ້ເປັນອີ່ຫຍັງ ຢູ່ໆມາເວລາມັນເຈັບແຮງປາບລົງໄປ ບາງທີກໍລົ້ມຜຶບລົງໄປເລີຍ. ບາງເທື່ອຄົນທີ່ມີກິເລດແຮງໆກໍຄືກັນ ເຮັດບາບໂດຍທີ່ບໍ່ຮູ້ໂຕ ຫຼົງໄປໃນຊົ່ວຂະນະ ຜິດສິນຜິດທຳໂດຍບໍ່ຮູ້ໂຕ. ພໍຕັ້ງສະຕິຂຶ້ນໄດ້ແຄ່ນັ້ນແຫຼະ ປາໂທ້ ເຮົາຖະຫຼຳເລິກເລີຍໄດ໋ນີ້ນະ. ແບບນີ້ກໍມີແມ່ຍ່າ. ໃຫ້ຄິດວ່ານັ້ນແຫຼະຄືກິເລດ ຕົ້ນຕໍຂອງມັນຄືກິເລດ ກໍບໍ່ແມ່ນເລື່ອງເສຍຫາຍອີ່ຫຍັງເດີແມ່ຍ່າເດີ. ພວກເຮົາກໍຄືກັນ ຖ້າວ່າເຮັດຜິດກໍແກ້ໄຂໃໝ່ ປ່ຽນແປງ ປັບປຸງໃໝ່ ມັນກໍບໍ່ໄດ້ເສຍຫາຍອີ່ຫຍັງ. ເຮັດໃຫ້ເປັນອຸປະນິໄສໄວ້ ເລື່ອງບຸນກຸສົນນັ້ນນະ. ເມື່ອຍແລ້ວ ເມື່ອຍແລ້ວບໍ່? ຍັງເນາະ. ໂອ້ ຢ້ານວ່າເມື່ອຍແລ້ວ. ໂອ້ຍ ຖ້າເມື່ອຍແລ້ວຊິກຽມໂຕລົງເດ້ນີ້ນະ. ເອົາອີກ ຕໍ່ມາບາດນີ້ເວົ້າເລື່ອງສັດທານີ້ແຫຼະເນາະ. ເວົ້າສັດທາ ມື້ນີ້ກໍກ່ຽວເນື່ອງດ້ວຍສັດທາ ປາກົດຢູ່ໃນອະລິດທະສູດແມ່ຍ່າ ມີພຸດທະພົດໜຶ່ງເພິ່ນວ່າ ຍັດສະສັດທາ ຕະຖາຄະເຕ ອະຈະລາ ສຸປະຕິດຖິຕາ ສີລັນຈະ ຍັດສະ ກັນລະຍານັງ ອະລິຍະກັນຕັງ ປະສັງສິຕັງ ສັງເຄ ປະສາໂທ ຍັດສະຕິ ອຸຊຸພູຕັນຈະ ທັດສະນັງ ອັດຕະລິດໂທຕິຕັງ ອາຫຸ ອະໂມຄັນຕັດສະ ຊີວິຕັງ ຕັດສະມາ ສັດທັນຈະ ສີລັນຈະ ປະສາທັງ ທຳມະທັດສະນັງ ອະນຸຍຸນເຊທະ ເມທາວີ ສະລັງ ພຸດທານະສາສະນັງ. ຜູ້ໃດມີສັດທາໃນພະຕະຖາຄົດເຈົ້າ ບໍ່ຫວັ່ນໄຫວ ບໍ່ຄອນແຄນ ຕັ້ງໝັ້ນດີແລ້ວ ກໍຄືວ່າມີສັດທາຕໍ່ພະພຸດທະເຈົ້າ ບໍ່ຫວັ່ນໄຫວ ບໍ່ຄອນແຄນ ເຊື່ອໝັ້ນ ເຊື່ອໝັ້ນຕໍ່ການຕັດສະຮູ້ຂອງພະພຸດທະເຈົ້າ ເຊື່ອກຳ ທຸກສິ່ງທຸກຢ່າງເກີດຈາກການກະທຳຂອງເຮົາເນາະ ທີ່ເກີດຈາກກາຍ ວາຈາ ໃຈຂອງເຮົາ. ສິ່ງທີ່ເຮົາໄດ້ມາປັດຈຸບັນນີ້ ມັນເກີດຈາກການກະທຳຂອງເຮົາ ເກີດຈາກຄວາມພຽນພະຍາຍາມຂອງເຮົາ. ບາງເທື່ອເກີດຈາກບຸນ ບາງທີກໍເກີດຈາກບາບທີ່ເຮົາເຮັດໄວ້. ເຊື່ອຜົນຂອງກຳ ໂອ້ ທີ່ເຮົາເປັນປັດຈຸບັນນີ້ ມີຢູ່ມີກິນເປັນແບບນີ້ ມີຫູດີຕາດີ ມີສຽງດີ ເໝືອນແມ່ຍ່າເພິ່ນຮ້ອງສາລະພັນນີ້ເນາະ ປາຍ ສຽງມ່ວນຂະໜາດ. ນີ້ມັນເກີດຈາກຜົນຂອງບຸນ ມັນເກີດຈາກບຸນກຸສົນ. ຄວາມເປັນຜູ້ທີ່ມີສຽງໄພເລາະ ມີຜິວພັນງາມ ມີຮູບຮ່າງສັນທັດ ເປັນຜູ້ມີບໍລິວານຫຼາຍ ເປັນຄົນທີ່ເປັນໃຫຍ່ໃນປະເທດ ເຊັ່ນ ເປັນພໍ່ບ້ານ ເປັນນາຍບ້ານ ເປັນເຈົ້າເມືອງ ເປັນເຈົ້າແຂວງ ເປັນນາຍົກ ເປັນປະທານປະເທດ ຫຼື ຕຳແໜ່ງອື່ນໆກໍໄດ້ ເກີດຈາກບຸນກຸສົນ. ມັນເກີດຈາກວິບາກໃນຝ່າຍດີແມ່ຍ່າ. ອີກສ່ວນໜຶ່ງ ອັນນີ້ເອີ້ນວ່າ ຖ້າເຮົາເຊື່ອແບບນັ້ນ ເອີ້ນວ່າສັດທາ. ເຊື່ອກຳຂອງຕົນ. ທຸກສິ່ງທຸກຢ່າງມັນເກີດຈາກໂຕເຮົາ ບໍ່ແມ່ນເກີດຈາກເທວະດາ ບໍ່ແມ່ນເກີດຈາກພະຍານາກ ບໍ່ແມ່ນເກີດຈາກຄຸດ ບໍ່ແມ່ນເກີດຈາກປີສາດ ບໍ່ແມ່ນເກີດຈາກສິ່ງອື່ນໆທີ່ເຮົາມອງບໍ່ເຫັນ, ແຕ່ທຸກສິ່ງທຸກຢ່າງມັນເກີດຈາກການກະທຳຂອງເຮົາ. ຜົນຂອງມັນກໍຄືການກະທຳຂອງເຮົາເອງ. ຖ້າເຮົາຄິດຈັ່ງຊັ້ນ ບາດນີ້ເຮົາກໍມີສັດທາ ຖືວ່າມີຜູ້ທີ່ມີຄວາມໝັ້ນຄົງ ເຊື່ອໝັ້ນຕໍ່ພະລັດຕະນະໄຕ. ປະການທີໜຶ່ງເນາະ ມີສັດທາຕໍ່ພະຕະຖາຄົດເຈົ້າ ບໍ່ຫວັ່ນໄຫວ ບໍ່ຄອນແຄນ ຕັ້ງໝັ້ນດີແລ້ວ. ສີລັນຈະ ຍັດສະ ກັນລະຍານັງ ອະລິຍະກັນຕັງ ປະສັງສິຕັງ. ບຸກຄົນໃດຜູ້ມີສິນອັນເປັນທີ່ຮັກ ເປັນທີ່ຍ້ອງຍໍສັນລະເສີນຂອງພະອະລິຍະເຈົ້າ. ເປັນທີ່ຍ້ອງຍໍຂອງພະອະລິຍະເຈົ້າ ກໍຄືເປັນສິນທີ່ບໍ່ດ່າງ ບໍ່ພ້ອຍ ບໍ່ທະລຸ ໝາຍຄວາມວ່າບໍ່ຜິດເລັກ ບໍ່ຜິດນ້ອຍ ຮັກສາແບບບໍ່ໃຫ້ມັນຂາດ ຕັ້ງໃຈຮັກສາດີໆ ຈຶ່ງຈະເປັນສິນໄດ໋. ແລະແມ່ຍ່າ ພວກແມ່ອອກພໍ່ອອກນີ້ນະ ການທີ່ຈະມີສິນກັບບໍ່ມີສິນນີ້ງ່າຍກວ່າພະ. ແມ່ອອກນີ້ເຄີຍເຮັດບາບມາຫຼາຍປານໃດກໍຕາມ ຊິເຮັດບາບປານໃດກໍແລ້ວແຕ່ ແຕ່ມື້ໃດມື້ໜຶ່ງຕັ້ງໃຈຊິຮັກສາສິນ ມື້ນີ້ຂ້າພະເຈົ້າຈະບໍ່ຂ້າສັດ ຈະບໍ່ລັກຊັບ ຈະບໍ່ຜິດລູກຜິດເມຍຄົນອື່ນ ຈະບໍ່ເວົ້າຂີ້ຕົວະ ບໍ່ເວົ້າສໍ່ສຽດ ບໍ່ເວົ້າຄຳຫຍາບ ຈະບໍ່ດື່ມຂອງມຶນເມົາ. ຕັ້ງໃຈແບບນັ້ນແຫຼະ ເອີ້ນວ່າມີສິນແລ້ວແມ່ຍ່າ. ບາງຄົນຕ້ອງໄປບອກວ່າຕ້ອງໄປສະມາທານກັບພະ ບໍ່ແມ່ນ. ເຮົາສະມາທານເອງກໍໄດ້ ສະມາທານກັບພະກໍໄດ້. ຕັ້ງໃຈໃນໃຈວ່າຈະຮັກສາສິນ ກໍຖືວ່າສຳເລັດແລ້ວ. ອັນນີ້ຄືແມ່ອອກພໍ່ອອກເນາະ ງ່າຍບໍ່? ງ່າຍ ງ່າຍເດ້. ແຕ່ວ່າພະບາດນີ້ ເວລາເຮັດຜິດມານີ້ ຕ້ອງໄປເປີດເຜີຍກັບຄູບາອາຈານທີ່ເປັນສະຫະທຳມິກກັນ ໄປສະແດງອາບັດ ໄປເປີດເຜີຍວ່າຂ້ານ້ອຍຜິດອາບັດຂໍ້ນີ້ ຂໍ້ນີ້ ຂໍ້ນີ້ ບອກ ຈຶ່ງຈະພົ້ນ. ຫຼືອາບັດທີ່ເປັນນິດສັກຄີກໍຕ້ອງສະຫຼະອອກ ຕ້ອງທຳລາຍ ແລ້ວສະແດງອາບັດຈຶ່ງຈະພົ້ນ. ພະນີ້ແຕກຕ່າງກັນເດ້ ບໍ່ຄືແມ່ອອກເດ້. ແມ່ອອກພໍ່ອອກນີ້ ເປັນຫຍັງເພິ່ນບັນລຸທຳງ່າຍ? ເພາະວ່າອີ່ຫຍັງ? ເຈດຕະນາຂອງການຈະຮັກສາສິນນັ້ນ ຄິດວ່າຢາກຮັກສາກໍຖືວ່າສຳເລັດແລ້ວ. ຈະເປັນຄົນຈັ່ງໃດກໍຢ່າ ແຕ່ວ່າພໍຕັ້ງໃຈວ່າຊິຮັກສາສິນ ກໍຖືວ່າມີສິນແລ້ວ. ແຕ່ວ່າຕ້ອງມີເຈດຕະນາຢາກຈະຮັກສາເດ້. ແຕ່ວ່າສະມາທານກັບພະເຈົ້າພະສົງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ຂ້ານ້ອຍຂໍສະມາທານງົດເວັ້ນຈາກການຍັງສັດໃຫ້ລ່ວງໄປ ແຕ່ວ່າຍັງຂ້າສັດຢູ່ຄືເກົ່າ. ແບບນີ້ມີສິນຫຼືບໍ່ມີ? ບໍ່ມີ. ເພາະເຈດຕະນາໃນການຈະຮັກສານີ້ບໍ່ມີ. ແຕ່ວ່າຕ້ອງປະກອບດ້ວຍເຈດຕະນາຢາກຈະຮັກສາຈິງໆ ຈຶ່ງຈະມີ. ແຕ່ວ່າສະມາທານໄປແລ້ວແຕ່ບໍ່ຮັກສາຈະມີບໍ່? ບໍ່ມີ. ຢູ່ຕົງນີ້ເດ້ແມ່ຍ່າ. ເພາະສະນັ້ນແຫຼະ ເພິ່ນຈຶ່ງເວົ້າວ່າ ບຸກຄົນໃດຜູ້ມີສິນອັນເປັນທີ່ຮັກ ເປັນທີ່ຍ້ອງຍໍສັນລະເສີນຂອງພະອະລິຍະເຈົ້ານັ້ນ ເພິ່ນນະສັນລະເສີນ ເພາະນັ້ນ ສິນບໍ່ດ່າງ ບໍ່ພ້ອຍ ບໍ່ທະລຸ. ຕັ້ງໃຈຮັກສາ ເຮັດຕໍ່ເນື່ອງ. ຖ້າວ່າເຮັດໄປແລ້ວ ຮັກສາ ຕັ້ງໃຈໄປແລ້ວ ຖ້າມັນຜິດພາດມາກໍຕັ້ງໃຈໃໝ່ ກໍບໍ່ເປັນອີ່ຫຍັງ. ແຕ່ວ່າຂໍໃຫ້ມີເຈດຕະນາຢາກຈະຮັກສາ. ບາງເທື່ອເຮົາເປັນປຸຖຸຊົນ ບາງຄົນມັນເຄີຍເດ້ ສິນຂໍ້ໃດຂໍ້ໜຶ່ງຊີ້ເນາະ ໂດຍສະເພາະປັດຈຸບັນເນາະ ທັງເຫຼົ້າ ທັງຢາ ທັງເບຍ ແມ່ນບໍ່ແມ່ຍ່າ? ຖ້າວ່າເຮົາເຜີໄປກິນນີ້ຊີ້ ກໍຕັ້ງໃຈໃໝ່. ບໍ່ແມ່ນວ່າຄັ້ງໜ້າທຳທ່າເຜີອີກເດ້ ບໍ່ແມ່ນໃດ໋. ອັນນີ້ບໍ່ແມ່ນ ອັນນີ້ໝາຍເຖິງວ່າຕັ້ງໃຈລ່ວງລະເມີດແຫຼະ ອັນນີ້ນະ. ເອົາ ຕໍ່ມາເນາະ ສັງເຄປະສາໂທ ຍັດສະຖິ ອຸຊຸພູຕັນຈະທັດສະນັງ. ບຸກຄົນໃດມີຄວາມເຫຼື້ອມໃສໃນພະສົງ ຄືເຮົາເຫັນພະເຈົ້າພະສົງແລ້ວມີສັດທາ. ເຫັນບໍ່ ເວລາເຮົາໄຫວ້ພະເຈົ້າພະສົງນີ້ ເຮົາໄຫວ້ແບບໃດລະ? ເຮົາໄຫວ້ພະດີ ຫຼືວ່າເຮົາໄຫວ້ພະບໍ່ດີ? ໄຫວ້ພະສົງຜູ້ປະຕິບັດດີແມ່ນບໍ່? ຈັ່ງໃດຄືວ່າຈັ່ງຊັ້ນ? ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ. ພະສົງສາວົກຂອງພະຜູ້ມີພະພາກເຈົ້າ ຜູ້ປະຕິບັດດີປະຕິບັດຊອບ ຂ້ານ້ອຍຂໍນະມັດສະການພະສົງເຫຼົ່ານັ້ນ. ເຮົາບໍ່ໄດ້ໄຫວ້ພະສົງຜູ້ມີທຸສິນ ແຕ່ວ່າເຮົາໄຫວ້ພະສົງຜູ້ມີສິນແມ່ນບໍ່? ພະສົງສາວົກຂອງພະພຸດທະເຈົ້ານັ້ນເປັນຈັ່ງໃດແຫຼະ? ຜູ້ປະຕິບັດດີປະຕິບັດຊອບນັ້ນກໍຄືພະອະລິຍະບຸກຄົນ ໂສດາບັນ ສະກະທາ ອະນາຄາ ພະອະລະຫັນ ຫຼືພະທີ່ເປັນກັນລະຍານະປຸຖຸຊົນ ຜູ້ມີສິນກໍມີຄືກັນນະ ຈັດວ່າເປັນຜູ້ທີ່ປະຕິບັດດີຄືກັນແນ່. ເອົາ ຕໍ່ມາ ຜູ້ໃດມີຈິດໃຈຕົງ ຊື່ຕົງ ວ່ານະ ບໍ່ຄົດໂຄ້ງ ຄືເດີນທາງຕາມສຳມາທິດຖິ ມັກມີອົງແປດ ອະລິຍະສັດສີ່ ນະ ສຳມາທິດຖິເຫັນຊອບ ສຳມາສັງກັບປະດຳລິຊອບ ບໍ່ບຽດບຽນ ບໍ່ພະຍາບາດ ບໍ່ປອງຮ້າຍຄົນອື່ນ. ສຳມາທິດຖິເຫັນຕາມອະລິຍະສັດສີ່ ເຫັນຕາມຄວາມເປັນຈິງ ທຸກກໍຄືທຸກເນາະ ອັນນີ້ຄືທຸກເນາະ ອັນນີ້ຄືເຫດຂອງຄວາມເກີດທຸກເນາະ ອັນນີ້ຄືຄວາມດັບທຸກເນາະ ອັນນີ້ຄືຫົນທາງຂອງການອອກຈາກທຸກເນາະ. ສຳມາວາຈາ ໂອ້ ອັນນີ້ເຮົາບໍ່ເວົ້າຂີ້ຕົວະ ບໍ່ເວົ້າສໍ່ສຽດ ບໍ່ເວົ້າຄຳຫຍາບ. ສຳມາກຳມັນຕະ ປະກອບອາຊີບທີ່ຊອບ. ສຳມາວາຍາມະ ພຽນພະຍາຍາມລະອະກຸສົນທີ່ມັນເກີດຢູ່ໃນຈິດໃນໃຈ ທີ່ເກີດທາງກາຍ ທາງວາຈາ ທາງໃຈ. ພຽນພະຍາຍາມລະອະກຸສົນທີ່ມັນມີຢູ່ປັດຈຸບັນນີ້. ພຽນພະຍາຍາມສ້າງກຸສົນທີ່ມັນຍັງບໍ່ມີໃຫ້ມີ. ພຽນພະຍາຍາມສ້າງກຸສົນທີ່ມັນມີໃຫ້ມັນຄົງຢູ່. ຮັກສາກຸສົນທີ່ມັນເກີດຢູ່ຫັ້ນນະແມ່ຍ່າ. ສຳມາອາຊີວະ ບໍ່ຄ້າຂາຍອາວຸດທີ່ທຳລາຍລ້າງຜານ ບໍ່ຄ້າຂາຍຢາພິດ. ສຳມາສະຕິ ພິຈາລະນາ ໃຫ້ມີສະຕິປະຖານສີ່ ພິຈາລະນາກາຍ ເວທະນາ ຈິດ ທຳ. ສຳມາສະມາທິ ປະພຶດປະຕິບັດທຳ ເພັ່ງປະຖົມມະຊານ ທຸຕິຍະຊານ ຕະຕິຍະຊານ ເພັ່ງ ປະພຶດປະຕິບັດທຳ ພຽນພະຍາຍາມ. ອັນນີ້ເຫັນຊອບ ເພິ່ນວ່າ ບຸກຄົນໃດຜູ້ເຫັນຊອບ ອັດຖະລິດໂທຕິຕັງ ອາຫຸ ອະໂມຄັນຕັສສະ ຊີວິຕັງ. ບັນດິດທັງຫຼາຍເອີ້ນບຸກຄົນຜູ້ມີສັດທາໃນພະຕະຖາຄົດເຈົ້າ ຜູ້ມີສິນອັນເປັນທີ່ຮັກ ມີສັດທາຕໍ່ພະສົງ ມີໃຈຊື່ຕົງ ເຫັນຕາມຄວາມເປັນຈິງ ເອີ້ນບຸກຄົນນັ້ນວ່າເປັນບຸກຄົນບໍ່ຈົນ. ອະໂມຄັນຕັສສະ ຊີວິຕັງ ຊີວິດເຂົາບໍ່ເປັນໝັນ. ຕັດສະມາ ສັດທັນຈະ ສີລັນຈະ ປະສາທັງ ທຳມະທັດສະນັງ ອະນຸຍຸນເຈຖະ ເມທາວີ. ເພາະສະນັ້ນ ບຸກຄົນຜູ້ມີປັນຍາຄວນເພີ່ມພູນສັດທາ ສິນ ຄວາມເຫັນຕົງ ແລະ ລະນຶກເຖິງຄຳສອນຂອງພະພຸດທະເຈົ້າຢູ່ເນືອງໆ ເຮັດຢູ່ເລື້ອຍໆ. ນັ້ນລະຈັດວ່າ ຖ້າບຸກຄົນໃດທີ່ເວົ້າມານີ້ ມີສັດທາ ມີສິນ ມີຄວາມເຫຼື້ອມໃສ ຄວາມເຫັນຕົງ ຈັດວ່າເປັນຄົນທີ່ບໍ່ຈົນ. ເຖິງຈະຈົນກໍຈົນແຕ່ພາຍນອກ ແຕ່ວ່າບໍ່ໄດ້ຈົນພາຍໃນ. ຈົນບ້ານເຮືອນທຸກຍາກ ຫາຢູ່ຫາກິນລຳບາກ ກໍຂໍໃຫ້ຈົນຢ່າມັນ ແຕ່ວ່າຂໍຢ່າຈົນເລື່ອງອະລິຍະຊັບ ຊັບພາຍໃນ. ເພາະວ່າຊັບພາຍນອກນີ້ນະ ມັນຫາກິນໄດ້ ເສຍໄດ້ ເຫ່ຍໄດ້ແມ່ຍ່າ. ເພາະວ່າຊັບພາຍນອກນີ້ ເຮົາບໍ່ໄດ້ເປັນເຈົ້າ ໃຜເປັນເຈົ້າຂອງ ບໍ່ມີຜູ້ໃດເປັນເຈົ້າຂອງເລີຍ. ແມ້ແຕ່ເຮືອນ ແມ້ແຕ່ດິນ ແມ້ແຕ່ລົດ ແມ້ແຕ່ສາມີພັນລະຍາຂອງເຮົາ ລູກຫຼານອີ່ຫຍັງຕ່າງໆນີ້ ແມ້ແຕ່ເງິນໃນກະເປົາເຮົານີ້ນະແມ່ຍ່ານະ ຍັງບໍ່ແມ່ນຂອງເຮົາແທ້ໆຈິງໃດ໋. ເອົາ ຄືວ່າຈັ່ງຊັ້ນ? ເພາະວ່າສິ່ງເຫຼົ່ານັ້ນບໍ່ມີໃຜເປັນເຈົ້າຂອງ ພຽງແຄ່ຢືມມາໃຊ້ຊົ່ວຄັ້ງຊົ່ວຄາວ ແລ້ວກໍຄືນເຂົາ. ເອົາ ສົມມຸດເຮືອນແມ່ຍ່າ ແມ່ຍ່າຄິດວ່າເປັນເຈົ້າຂອງບໍ່? ຕາຍໄປແລ້ວແບກໄປນຳບໍ່? ລົດນີ້ຕາຍໄປແລ້ວຂີ່ໄປນຳບໍ່? ບໍ່ແມ່ນ. ເງິນໃນກະເປົານີ້ຊິເອົາໄປນຳບໍ່ແຫຼະ? ບໍ່ໄດ້ເອົາໄປ ຄືນເຂົາເຈົ້າເບິດ ຄືນໃຫ້ລູກໃຫ້ຫຼານໃຫ້. ຖ້າລູກຫຼານຜົວເມຍຕາຍໄປແລ້ວ ເອົາໄປໄວ້ໃສ? ຄືນແກ່ໂລກ. ຖ້າວ່າຄົນໃນໂລກນີ້ຕາຍເບິດລົງໄປ ບາດນີ້ສິ່ງເຫຼົ່ານັ້ນ ໃຜຊິເປັນຄົນໃຊ້? ກໍຖິ້ມໄວ້ໃນໂລກເລີຍ ບໍ່ມີໃຜເປັນເຈົ້າຂອງ ແມ່ນບໍ່? ເພາະສະນັ້ນແລ້ວຈຶ່ງເວົ້າວ່າ ຊັບພາຍນອກນີ້ດີບໍ່? ກໍດີ ບໍ່ໄດ້ເວົ້າວ່າບໍ່ດີໃດ໋ ຖ້າວ່າເຮົາໃຊ້ເປັນ. ເອົາໃຊ້ຈັ່ງໃດແຫຼະ? ນີ້ ມາເຮັດມື້ນີ້ກໍຊັບພາຍນອກໄດ໋ນີ້ແມ່ຍ່າ. ເອົາເຮັດຈັ່ງໃດ? ເອົາໄປບຳລຸງ ລ້ຽງພໍ່ລ້ຽງແມ່ ລ້ຽງລູກຫຼານ ສາມີພັນລະຍາ ຂ້າທາດກຳມະກອນ ຍາດພີ່ນ້ອງ ຄົນຂາດແຄນ ໄຮ້ທີ່ເພິ່ງ ຄົນພະເນຈອນ ແມ້ແຕ່ກະທັ່ງຖວາຍ ເຮັດເປັນຂອງກິນຂອງໃຊ້ ອຳນວຍຄວາມສະດວກແກ່ພະເຈົ້າພະສົງ ເຮັດບຸນກຸສົນຫັ້ນນະ. ອັນນີ້ກໍຖືວ່າແປສະພາບຈາກຊັບພາຍນອກມາເປັນຊັບພາຍໃນ ກໍຄືບຸນກຸສົນ. ຕອນນີ້ມັນຈະໄປຕິດຕາມໄປສູ່ໂລກໜ້ານຳເດ້ແມ່ຍ່າ ຈະສູ່ໂລກນີ້ຫາໂລກໜ້ານຳ. ຕອນນີ້ເປັນຂອງເຮົາແທ້ ແຕ່ວ່າຂອງທີ່ນັ້ນທີ່ເວົ້າມານີ້ ເປັນວັດຖຸພາຍນອກ ເປັນເຮືອນ ເປັນຊານ ເປັນດິນ ອັນນັ້ນ ອັນຕ່າງໆນັ້ນ ເປັນຂອງເຮົາຢູ່ພຽງຊົ່ວຄັ້ງຊົ່ວຄາວ. ແຕ່ວ່າສິ່ງເຫຼົ່ານັ້ນປ່ຽນແປງເຈົ້າຂອງໄດ້. ບາງເທື່ອກໍຖືກໄຟໄໝ້ ບາງເທື່ອກໍຖືກນ້ຳຖ້ວມ ບາງທີກໍຖືກຄົນລັກໄປ ຫຼືຄົນມາຍຶດເອົາໄປ. ແຕ່ວ່າບຸນກຸສົນບໍ່ສາມາດທີ່ຈະ ບໍ່ມີໃຜສາມາດທີ່ຈະມາລັກເອົາໄດ້, ບໍ່ມີໃຜສາມາດປຸ້ນມາຈີ້ໄດ້ ແມ່ນບໍ່? ບຸນແມ່ຍ່າອັນນີ້ ໃຜຊິໄປລັກເອົາໄດ້? ບຸນພະອາຈານ ໃຜມີອອກສິບຄົນໃດຊິມາປຸ້ນເອົາໄດ້? ໄດ້ບໍ່ແລະ? ບໍ່ມີ. ເພາະສະນັ້ນ ພະພຸດທະເຈົ້າຈຶ່ງບອກວ່າ ເປັນໂລກຸດຕະລະຊັບ, ເປັນຊັບພາຍໃນ, ເປັນຊັບອັນປະເສີດ ຕິດຕາມໄປສູ່ໂລກໜ້າພົບໜ້າໄດ້. ຖ້າບຸກຄົນທີ່ມີໂລກຸດຕະລະຊັບ, ມີຊັບພາຍໃນນັ້ນ ໄປຢູ່ທາງໃດກໍຕາມ, ຊັບພາຍນອກນັ້ນມັນຈະເກີດເອງ. ຖ້າແມ່ອອກມີບຸນກຸສົນແລ້ວ ຕາຍໄປແລ້ວໄປເກີດເປັນນາງຟ້າ, ບຸນກຸສົນທີ່ເຮັດມາທັງໝົດນີ້ ມັນຈະເກີດເປັນວິມານ, ເປັນທີ່ຢູ່ອາໄສ, ເປັນຂອງຢູ່ຂອງກິນ, ເສື້ອຜ້າອາພອນ, ອຳນວຍຄວາມສະດວກເບິດທຸກຢ່າງ. ຜົນຂອງເປັນຜູ້ທີ່ມີສິນ, ຜົນຂອງເປັນຄົນມີສັດຈະ, ຜົນຂອງເປັນຄົນທີ່ມີຄວາມອົດທົນ, ຜົນບຸນກຸສົນທີ່ເຮັດໄວ້ນະແມ່ອອກ ມັນຈະປາກົດຕອນເຮົາໄປເກີດພົບໜ້າຊາດໜ້າ. ໃນສະໄໝຄັ້ງພຸດທະການມີແມ່ອອກຄົນໜຶ່ງ, ໃນຕອນນັ້ນພະໂມກຄັນລານະຂຶ້ນໄປໃນສະຫວັນຊັ້ນດາວະດຶງ ໄປເຫັນວິມານຫຼັງບັກໃຫຍ່ໂຜ່ຂຶ້ນມາແມ່ອອກ ກໍເລີຍຖາມບາດນີ້ ເພິ່ນກໍເຫາະຂຶ້ນໄປແລ້ວກໍຢຽບຫຼັງຄາພຸ້ນນະ ຢຽບຍອດເຈດີ ກໍເລີຍຖາມວ່າ ລະອັນວິມານຫຼັງນີ້ໃຜເປັນເຈົ້າຂອງ? ເທວະດາທັງຫຼາຍກໍບອກວ່າ ມີນາງຄົນນີ້ ນີ້ເປັນເຈົ້າຂອງ. ໃຜແຫຼະປີນີ້? ຄົນງາມໆກວ່າໝູ່ນີ້ແຫຼະ. ຄົນໃດ? ຄົນນີ້ຂ້ານ້ອຍ. ບາດກໍເລີຍຖາມແມ່ອອກ ອາດຕະມາຢາກຈະຮູ້ວ່າເຈົ້າເຮັດບຸນອີ່ຫຍັງແມ່ອອກ ຄືມີວິມານງາມແທ້ ຄືງາມແທ້? ເຈົ້າເຮັດບຸນອີ່ຫຍັງ? ໂອ້ຍ ບໍ່ຢາກເວົ້າ ຂ້ານ້ອຍເປັນຕາອາຍ. ໂອ້ຍ ເວົ້າມາໂລດ. ຂ້ານ້ອຍອາຍ ບຸນຂ້ານ້ອຍມັນນ້ອຍໂພດ. ໂອ້ຍ ເວົ້າມາໂລດ. ຖາມຈີ້ເຂົ້າ ຈີ້ເຂົ້າ ກໍເລີຍຕອບມາບາດ ກໍເລີຍບອກວ່າ ສະໄໝຂ້ານ້ອຍເປັນມະນຸດນະ ທານກໍບໍ່ເຄີຍໃຫ້, ສິນກໍບໍ່ເຄີຍຮັກສາ, ພາວະນາກໍບໍ່ເຄີຍຈະເລີນ, ບຸນອີ່ຫຍັງກໍຈະບໍ່ເຄີຍເຮັດ. ເຮັດອີ່ຫຍັງແຫຼະ? ຮັກສາສັດຈະ, ບໍ່ເວົ້າຂີ້ຕົວະ, ບໍ່ເວົ້າສໍ່ສຽດ, ເວົ້າຄຳຫຍາບຢ່າງດຽວແມ່ອອກ. ຕາຍໄປແລ້ວໄປເກີດເປັນເທວະດາຊັ້ນສູງ, ເປັນຫົວໜ້າໝູ່, ມີບໍລິວານເປັນພັນ. ລາວເວົ້າວ່າ ແຕ່ຂ້ານ້ອຍເຮັດຕັ້ງແຕ່ເກີດມາ ຂ້ານ້ອຍມີແຕ່ໂຕດຽວນີ້ລະເຮັດນະ, ເປັນຄົນມີສັດຈະ. ຕາຍໄປແລ້ວໄປເກີດເປັນເທວະດາ ເຫັນບໍ່? ແລ້ວກໍຖາມເທວະດາຕໍ່ໄປອີກ ແມ່ອອກ ເຈົ້າເຮັດບຸນອີ່ຫຍັງ? ເທວະດາຕອນນັ້ນກໍບອກວ່າ ສະໄໝກ່ອນນະ ຂ້ານ້ອຍໃຫ້ທານແກ່ເທື່ອໜຶ່ງ, ເຫັນພະເຈົ້າພະສົງມັນເດີນທາງມາແລ້ວຖວາຍນະໝາກພັບ, ຖວາຍໝາກອຶ, ຖວາຍສິ່ງຕ່າງໆ ມັນກໍເວົ້າໄປ, ຖວາຍນ້ຳອ້ອຍວ່າຊັ້ນ. ເຫັນພະມັນເດີນທາງ ມັນເມື່ອຍເດ້ ມັນຮ້ອນແດດ, ປັ່ນນ້ຳອ້ອຍນີ້ຖວາຍເພິ່ນຄັ້ງດຽວ ເພິ່ນວ່າ, ຖວາຍໝາກອຶໜ່ວຍດຽວ, ຖວາຍນ້ຳອ້ອຍຄັ້ງໜຶ່ງ, ຖວາຍໝາກພັບເທື່ອໜຶ່ງ. ແຕ່ລະຄົນບອກ ສ່ຳນັ້ນອີ່ຫຼີ ຂ້ານ້ອຍ ຂ້ານ້ອຍບໍ່ໄດ້ເຮັດບຸນອີ່ຫຍັງເລີຍ, ມີແຕ່ສ່ຳດຽວເທົ່ານັ້ນແຫຼະ. ແລ້ວພວກແມ່ຍ່າແຫຼະ ຫຼາຍກວ່າລາວແມ່ນບໍ່? ດີບໍ່ດີຫຼາຍກວ່າຫັ້ນນີ້ ອາດຈະເປັນເມຍພະອິນກໍໄດ້. ອັນນີ້ຄືເອີ້ນວ່າຊັບພາຍນອກແມ່ນບໍ່ແມ່ຍ່າ? ບາງທີເຮັດນ້ອຍໆ ນ້ອຍໆ ຊັບພາຍໃນເປັນຈັ່ງຊີ້ ເມື່ອຕາຍໄປແລ້ວມັນເກີດຜົນມັນຫັ້ນນະແມ່ອອກ ມະຫາສານແມ່ນບໍ່? ມານີ້ຄືກັນ ເຮົາກໍແປສະພາບຈາກຊັບພາຍນອກມາເປັນຊັບພາຍໃນ ກໍຄືບຸນກຸສົນນະ ມັນຈະໄປອຳນວຍຄວາມສະດວກ ອຸດໜູນໄປຮອດໂລກໜ້າ ພົບໜ້າ ຊາດໜ້າເດ້ ບຸນກຸສົນຫັ້ນນະ. ເອົາ ກໍຖືວ່າພໍສົມຄວນເນາະແມ່ຍ່າເນາະ ບັດນີ້ເນາະ ໄດ້ພໍຈະໄດ້ເວລາໃຫ້ທັງຄູບາອາຈານອົງອື່ນໄດ້ສະແດງທຳຕໍ່ໄປນະ. ສຸດທ້າຍກໍຂໍອະນຸໂມທະນາສາທຸນຳພໍ່ແມ່ຍ່າທັງຫຼາຍທີ່ມາຂົນຂວາຍບຸນມື້ນີ້. ອາດຕະມາກໍຖືໂອກາດໄດ້ມາສະແດງທຳ ທາງຄູບາອາຈານເພິ່ນກໍນິມົນ ກໍຂໍອຳນາດບຸນກຸສົນທັງໝົດທັງມວນທີ່ໄດ້ເຮັດມາ ກໍຂໍເປັນເດຊະເປັນຄາລະວະປັດໄຈ ໃຫ້ທ່ານທັງຫຼາຍມີຄວາມສຸກທາງກາຍ ສຸກທາງໃຈ ຢູ່ດີມີແຮງ ຈະເລີນໂດຍອາຍຸ ວັນນະ ສຸຂະ ພະລະ ມີເທວະດາຮັກສາ ເທວະດາຄຸ້ມຄອງ ໃຫ້ທ່ານທັງຫຼາຍມີຄວາມສຸກທາງກາຍ ສຸກທາງໃຈ ມີຄວາມສຸກໃນການປະກອບສຳມາອາຊີບ ບໍ່ມີອຸປະສັກມາບຽດບຽນ. ຂໍໃຫ້ທ່ານທັງຫຼາຍຈະເລີນໃນສິນໃນທຳ ປະພຶດປະຕິບັດທຳສະດວກ ຈົນເປັນເຫດເປັນປັດໄຈໄດ້ບັນລຸມັກຜົນນິບພານ ໃນບໍ່ຊ້າບໍ່ນານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ.